ເຄີຍຮູ້ສຶກບໍ່? ເງິນເດືອນອອກມື້ວານ, ມື້ນີ້ກະເປົາແບນແລ້ວ. ມັນຄືກັບວ່າເງິນມີຂາ ແລ່ນໜີຈາກເຮົາຕະຫຼອດເວລາ. ຄວາມຈິງກໍຄື ໂຮງຮຽນສອນທຸກຢ່າງ ຍົກເວັ້ນວິທີຈັດການເງິນ. ເຂົາສອນໃຫ້ເຮົາຫາປາ, ແຕ່ບໍ່ເຄີຍສອນວິທີສ້າງອ່າງເກັບນ້ຳ. ເງິນຂອງເຮົາເລີຍຄືກັບນ້ຳຝົນ ຕົກລົງມາແລ້ວກະໄຫຼຖິ້ມໄປຊື່ໆ, ບໍ່ມີຫຍັງເຫຼືອໃຫ້ເກັບ. ແຕ່ວ່າມື້ນີ້ເຮົາຈະມາສ້າງເຂື່ອນກັນ ດ້ວຍຄວາມລັບທີ່ໂຮງຮຽນບໍ່ເຄີຍບອກ. ລອງໃຊ້ກົດສາມກະປຸກນີ້ເບິ່ງ. ກະປຸກທີໜຶ່ງ ຄືນ້ຳໃຊ້ໃນຊີວິດປະຈຳວັນ, ແບ່ງໄວ້ສຳລັບຄ່າກິນ, ຄ່າເດີນທາງ. ກະປຸກທີສອງ ຄືອ່າງເກັບນ້ຳເພື່ອອະນາຄົດ. ເງິນສ່ວນນີ້ຫ້າມແຕະຕ້ອງເດັດຂາດ, ມັນຄືປະກັນຊີວິດຂອງເຈົ້າ. ແລະ ກະປຸກສຸດທ້າຍ ຄືນ້ຳພຸແຫ່ງຄວາມສຸກ, ໃຊ້ເພື່ອໃຫ້ລາງວັນຊີວິດ. ໄປເບິ່ງໜັງ, ຊື້ຂອງທີ່ມັກ. ພຽງແຕ່ 30 ມື້, ເຈົ້າຈະເຫັນຄວາມແຕກຕ່າງຈາກຄົນທີ່ເງິນໄຫຼອອກ ກາຍເປັນຄົນທີ່ເກັບເງິນຢູ່ໝົດ. ລອງເບິ່ງດູ, ແລ້ວເຈົ້າຈະຂອບໃຈຕົວເອງ.